ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເຜີຍແຜ່ແຜນປ້ອງກັນການສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ໃຫ້ບັນດາກຳລັງຕຳຫຼວດຈະລາຈອນ ໃນວັນທີ 10 ເມສາ 2025 ເປັນປະທານໂດຍພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ, ມີພະນັກງານພາຍໃນກົມເຂົ້າຮ່ວມ. ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ຜ່ານແຜນໃຫ້ຮູ້ວ່າ ໃນໄລຍະປີໃໝ່ລາວ ພ.ສ. 2567 ທົ່ວນະຄອນຫຼວງ ມີອຸບັດຕິເຫດເກີດຂຶ້ນ 316 ເລື່ອງ, ພາຫະນະເປ່ເພ 567 ຄັນ, ຄົນໄດ້ຮັບບາດເຈັບ 594 ຄົນ, ເສຍຊີວິດ 33 ຄົນ, ຍິງ 4 ຄົນ. ເພື່ອເຮັດໃຫ້ການສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ມີຄວາມເປັນລະບຽບ, ມີຄວາມປອດໄພໃນການສັນຈອນ, ຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນ. ເຊິ່ງກົມຕຳຫຼວດຈະລາຈອນຈະຈັດຕັ້ງກຳລັງເຝົ້າປະຈຳແຕ່ລະຈຸດ 205 ສະຫາຍ, ຍິງ 48 ສະຫາຍ, ພາຫະນະ 12 ຄັນ ແລະ ມີຫ້າຈຸດ ເຊັ່ນ ເສັ້ນທາງສາມແຍກ, ສີ່ແຍກ ປະຈຳປ້ອມ ເພື່ອເຮັດວຽກງານຕິດຕາມ, ລະບາຍການສັນຈອນ, ອຳນວຍຄວາມສະດວກໃຫ້ແກ່ຜູ້ໃຊ້ລົດໃຊ້ຖະໜົນ, ພ້ອມທັງປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ, ກວດກາຍານພາຫະນະ, ຜູ້ຂັບຂີ່ ແລະ ເອກະສານການນຳໃຊ້ພາຫະນະ, ການບັນທຸກຂົນສົ່ງສິນຄ້າ, ການຂົນສົ່ງໂດຍສານເກີນ, ກວດກາຄວາມໄວ, ທາດເຫຼົ້າ ແລະ ອື່ນໆ. ສຳລັບກົມຕຳຫຼວດຈະລາຈອນຈະເຄື່ອນໄຫວຕັ້ງຈຸດກວດກາຕາມເສັ້ນທາງຫ້າຈຸດ ຄືເສັ້ນທາງເລກ 10 ເມືອງທຸລະຄົມ ແຂວງວຽງຈັນ, ເສັ້ນທາງ 13 ເໜືອ ເມືອງກາສີ ແຂວງວຽງຈັນ, ທາງເຂົ້າອອກທາງດ່ວນສີເກີດ ນະຄອນຫຼວງວຽງຈັນ, ທາງເຂົ້າອອກທາງດ່ວນເມືອງວັງວຽງ ແຂວງວຽງຈັນ ແລະ ເສັ້ນທາງ 13 ໃຕ້ ເມືອງທ່າພະບາດ ແຂວງບໍລິຄຳໄຊ.